ຫາຜູ້ສາວເດ້ ມື້ນີ້ວ່າງ. ຈັ່ງວ່າ ກິນເຂົ້າອີ່ມຜີມີພາສາຊະກ່ອນ ຈັ່ງວ່າເຄລຍກັນ ແບບວ່າ ຢາກຊິໂທຫາທີມງານແລ້ວອະ. ເອີ ແລ້ວກໍໂທເບິ່ງທີມງານຂອງເຮົາ ປະສານງານທີ່ໄປນຳກັນເນາະ. ໝູ່ຊິໄປບໍ່ ຫຼືບໍ່ໄປ ແລ້ວກໍຢ່າ ກໍບໍ່ວ່າຫຍັງນະ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພໍ່ມ່ວນອີກແລ້ວພີ່ນ້ອງ. ມື້ນີ້ກະຕູມີມານອນນຳແຕ່ແລງວານນີ້ພີ່ນ້ອງ ເພິ່ນວ່າຊິໄປຫາແມ່ໃຫຍ່ຫ່ຽວພີ່ນ້ອງ ເພິ່ນວ່າບໍ່ໄດ້ໄປດົນແລ້ວ ເພິ່ນຄິດຮອດພີ່ນ້ອງເອີຍ. ມື້ນີ້ກະຊິພາເພິ່ນໄປພີ່ນ້ອງ ມື້ນີ້ກະຊິອ້ອມກົບ ແລ້ວກະກິນເຂົ້າກິນນ້ຳ ແລ້ວກະຊິພາເພິ່ນໄປພີ່ນ້ອງ ໄປເບິ່ງໄປຊົມວ່າຕອນນີ້ຕູມີກຳລັງກິນເຂົ້າຢູ່ພີ່ນ້ອງ. ເຮົາຕ້ອງໄປຖາມວ່າມື້ນີ້ຈະໄດ້ໄປຫຼືບໍ່ໄດ້ໄປພີ່ນ້ອງ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນຄືເກົ່າຄືເດີມ ເພື່ອບໍ່ພາດໃນການອັບເດດໃຫ້ພີ່ນ້ອງເບິ່ງຄືເກົ່າພີ່ນ້ອງ. ໄປ ຕູມີກຳລັງກິນເຂົ້າຢູ່ ເຮົາໄປຖາມວ່າຕູມີຈະຕົກລົງໄດ້ໄປຫຼືບໍ່ໄດ້ໄປ ເຮົາຕ້ອງໄປຟັງນຳກັນພີ່ນ້ອງ ໄປເລີຍ. ສະບາຍດີ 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 ມາເດີ ມາເດີພີ່ນ້ອງ ກິນເຂົ້ານຳກັນແນ່. ເອີ ແກງກົບ ອ້ອມກົບ ເຂົາວ່າອ້ອມກົບ ໜໍ່ໄມ້ ໝາກເຂືອ ໝາກແຂ້ງ ຕູມີ ຢູ່ກັບຕູມີຄືເກົ່າພີ່ນ້ອງ. ໂອ້ໂຫ ພີ່ນ້ອງເອີຍ ອ້ອມກົບ ມື້ນີ້ອ້ອມກົບນະ ເຈົ້າ ແຊບຄືເກົ່າ ແຊບຄືເກົ່າ. ຊິມ ຊິມດູ ມາເດີ ມາເດີ ລອງສົດດູ ລອງຊິມດູ ຊິມດູພໍ່ໃຫຍ່ ສີມືສອງ. ເບິ່ງ ອໍ ນ້ຳມັນເນາະ ມັນທວນໆ ຮ້ອນທວນ ໆ ແຊບຄືເກົ່າ. ເປັນໄດລົດຊາດ ພໍດີບໍ່? ພໍດີ ພໍດີ ຫຼືເຄັມຫຼືຈາງ? ບໍ່ ພໍດີ ປາດໂທ້ ເຮົາມັກສ່ຳນີ້ແຫຼະ. ພໍດີບໍ່? ເຈົ້າ ອ່ະ ກິນເລີຍ ລົງມື. ເຄັມແລ້ວເຮົາກໍບໍ່ມັກ. ນີ້ເດີ ມະເຂືອເດີ ເຈົ້າ ເຈົ້າ ມະເຂືອ ມະແຂ້ງຢູ່ຂ້າງນີ້ ມະເຂືອ ນີ້ກໍມະເຂືອພວງພີ່ນ້ອງ ກິນກັບອ້ອມກົບ ບໍ່ແມ່ນປົ່ນເດີ ມື້ນີ້ອ້ອມ ແບບອ້ອມມື້ນີ້ພີ່ນ້ອງເອີຍ. ນີ້ກໍຕົ້ມໜໍ່ໄມ້ ເພິ່ນໄປປອກເອົາແລ້ວເພິ່ນຕົ້ມພີ່ນ້ອງ ມີຄົບເບິດ. ກິນແຕ່ເຊົ້າ ແຊບຄືເກົ່າ ມະເຂືອກໍແຊບຄືເກົ່າ ອ້ອມກົບໃສ່ຜັກອີເລີດພີ່ນ້ອງ. ເຈົ້າ ເຈົ້າ ແຊບຄືເກົ່າ. ແຊບຍາມເຊົ້າເນາະ. ອ້ອມກົບໃສ່ຜັກຊີລາວ. ເຈົ້າ ມີຫອມຄັກ ຫອມພີ່ນ້ອງ ມື້ເຕະດັງເອົານີ້ຫວາ. ໜໍ່ໄມ້ຕົ້ມ ແໜງມັນພີ່ນ້ອງ ແໜງ ບໍ່ມີດອກຍອດຍາມນີ້ ລ້ຽງແໜງ ແໜງມັນກໍຢູ່ສູງ ຖ້າບໍ່ເກາະເອົາ ມັນເກີດຕາມຕາມັນເດ້ ເຮົາບໍ່ກິນມັນກໍເປັນແໜງໄມ້ຊື່. ເປັນຈັ່ງໃດ? ແຊບ ລົດຊາດ ແຊບຄືເກົ່າ. ເປັນຈັ່ງໃດບໍ່ໄປ ຄືບໍ່ມາຫາບ່າວໜອມຫຼາຍມື້ລະ? ບໍ່ພໍໄດ້ມາ ເຮັດນຳຮົ້ວນຳສວນ ຢູ່ນຳຮົ້ວນຳສວນ ນຳໄກ່ນຳກາໄວ້ເສຍ. ຫຼາຍມື້ແລ້ວບໍ່ເຫັນເພິ່ນມາ ສອງສາມມື້. ເຈົ້າ ເຈົ້າ ແມ່ນແລ້ວ ບ່າວໜອມກໍຢູ່ບໍ່ມ່ວນ. ເພິ່ນມາມື້ນັ້ນ ເພິ່ນກໍເລີຍບໍ່ຄົບກັນ. ເອີ ມາຫາລອບໜຶ່ງແລ້ວບໍ່? ຕີກັບແລ້ວ ແຕ່ບໍ່ເຈີບ່າວໜອມແມ່ນບໍ່? ແມ່ນແລ້ວ. ເພິ່ນມາຫາບ່າວໜອມມື້ໜຶ່ງ ບ່າວໜອມບໍ່ຢູ່ ອອກນາແຊງ. ເອີ ຈົນໄດ້ເອົາໜໍ່ໄມ້ໄດ້ເມືອນີ້ ແມ່ນບໍ່? ເອົາໃນສວນນີ້ແຫຼະ. ເອົາມາຕົ້ມໄວ້ຊິໝົກບໍ່ນີ້ຫະ? ຮະ? ເອົາມາຕົ້ມໝົກ. ແມ່ນແຫຼະ. ບໍ່ໄດ້ໝົກຊ້ຳ. ບໍ່. ຄືວ່າຕຳຍາງວ່າໝໍ້ ມັນຈະໄດ້ກິນຫຼາຍມື້ວ່າ. ແຊບເນາະ. ແຕ່ວ່າເຮັດເປັນນົກເອົາ ອຸ່ນເອົາ ກິນບາດດຽວກໍບໍ່ເບິດດອກ ມັນນ້ອຍປານໃດ. ອ້ອມກົບພີ່ນ້ອງເອີຍ ເບິ່ງໃຫ້ FC ເບິ່ງອ້ອມກົບກ່ອນວ່າເປັນຈັ່ງໃດ ສີສັນໜ້າຕາອ້ອມກົບພີ່ນ້ອງເຫັນບໍ່? ພຸ້ນນະ ສົດແລ້ວ ສົດແລ້ວພີ່ນ້ອງເອີຍ. ອ້ອມກົບ ໂອ້ຍ ແຊບພີ່ນ້ອງເອີຍ ຄືເກົ່າ. ອ້ອມກົບນາເນາະ ໂຕເນາະ. ໂອ້ຍ ຂາກ້ອງກໍຍົກເຢກຍົກເຢກ ຂໍໂທດເດີພີ່ນ້ອງ. ກົບບ້ານເຮົາ. ມັນກໍສຸດຍອດແລ້ວ. ກິນຫຼາຍໆເດີ ກິນໃຫ້ອີ່ມໄດ໋. ອີ່ມແຫຼະ ອີ່ມບໍ່ຢ່າໄດ໋. ເຮົາຢູ່ຜູ້ດຽວ ເຮົາບໍ່ໄດ້ກິນແບບນີ້ເດ້. ຮະ ເຈ້າ ເຈົ້າ ເຈົ້າ ຂາໄກ່ ມະເຂືອພີ່ນ້ອງ ມະເຂືອນີ້ມີໜາມເນາະ. ມີໜາມອະ ພໍ ແຕ່ມີໜາມແຕ່ແຊບ. ແບບວ່າພອຍ ພອຍ ກອບ ແລ້ວກໍບໍ່ຄືນອີກນະ ມັນອອກຫວານໆນິດໜຶ່ງ. ພັນມີໜາມພີ່ນ້ອງ ແຕ່ລົດຊາດນີ້ກິນແລ້ວແຊບພີ່ນ້ອງ. ແບບບໍ່ໄດ້ຫຶ່ນໄດ້ຫຍັງ ພອຍ ມີໜາມ. ແຊບ ມະເຂືອນີ້ໃຜກິນກໍຕິດໃຈ. ແຊບ ແຊບຫຍັງວ່າມະເຂືອມັນ ລົດຊາດມັນເນາະ. ບໍ່ຫຶ່ນບໍ່ຫຍັງ ຄືຫວານໆ. ແຕ່ວ່າໜາມນັ້ນຫຼາຍ ຫຼາຍ ມັນແຕ່ວ່າຊີ້ນມັນແຊບ. ກິນຈັກເທື່ອແລ້ວອ້ອມກົບປີນີ້? ຫຶ? ບໍ່ ໄດ້ກິນຈັກເທື່ອແລ້ວປີນີ້? ບໍ່. ຫຶ? ບໍ່ ຫວ່າງຈະຊື້ນະ ເຮົາມາຕົ້ມ ເຮົາຂ້າກິນ. ຫາກໍໄດ້ກິນອ້ອມນີ້ບໍ່? ຂາມັນເຮົາກໍໄປກິນເດີ ບ້ານບ່າວພອນ ໄປ ທາງວ່ານີ້ຫາກິນຄັ້ງແລກປີນີ້ອ້ອມນີ້. ເຈົ້າ ເຈົ້າ ແມ່ນແຫຼະ. ເພິ່ນວ່າບໍ່ເຄີຍ ບໍ່ເຄີຍກິນດອກແບບນີ້ ມັນບໍ່ຄ່ອຍໄດ້. ໄກ່ກໍຫຼາຍຄັບ ຕົ້ມໄກ່ນະມື້ນີ້ ໂພດບັກໄກ່ນະ ໃຫ້ມັນໃຫຍ່ກ່ອນ ແຊວໆ ເກືອແລ້ວໄດ໋ມື້ເຊົ້ານີ້. ມັນມີແຕ່ໄກ່ຈີຫັ້ນ ມັນບໍ່ມີໄກ່ລາບ. ເກືອຍັງວົນວ່າ ບໍ່ ຫາໄກ່ລາດມາລ້ຽງນຳແດ່ ພໍໄດ້ກິນ. ໄກ່ຕີກໍກິນໄດ້ເນາະ. ໂອ້ ໄດ້ແລ້ວ ແພງແລ້ວ ມັນຫຼາຍ. ບໍ່ ກິນເຂົ້າແລ້ວ ແລ້ວຊິໄປທາງໃດມື້ນີ້? ຈັ່ງວ່າ ຮະ? ຍັງບໍ່ໄດ້ຄຳຕອບ. ເອົາແຕ່ຫົວໜ້າຊິພາໄປທາງໃດ ໄປທາງໃດກໍໄດ້ ຫົວໜ້າ ບໍ່ໄດ້ຕິວ່າ ໄປທາງໃດກໍໄດ້ ບໍ່ໄດ້ຕິ. ແຕ່ວ່າສະຫຼະເວລາແລ້ວມື້ນີ້ນະ ຖິ້ມໃຫ້ໝານີ້ກາງມາ. ລືມ ລືມ. ໃຫ້ໝາ. ມັນຊອບ ມັນເຄີຍກິນ. ໄປຫາຜູ້ສາວເດ້ ມື້ນີ້ວ່າງ. ຈັ່ງວ່າ ກິນເຂົ້າອີ່ມພີມີພາສາຊະກ່ອນ ຈັ່ງວ່າເຄລຍກັນ ແບບວ່າ ຢາກຊິໂທຫາທີມງານແລ້ວອະ. ແລ້ວກໍໂທເບິ່ງທີມງານຂອງເຮົາ ປະສານງານທີ່ໄປນຳກັນເນາະ. ໝູ່ຊິໄປບໍ່ ຫຼືບໍ່ໄປ ແລ້ວກໍຢ່າ ກໍບໍ່ວ່າຫຍັງນະ. ໄປແຕ່ເຮົາ ເພາະວ່າຄາດໝາຍມື້ນີ້ວ່າ ຖ້າບໍ່ໄດ້ ມັນມີຢູ່ສາມຈຸດທີ່ຈະໄປມື້ນີ້ຫາ. ເຈົ້າ. ສາມຈຸດ. ເຈົ້າ. ທີ່ວ່າຜູ້ສາວ ສາມຈຸດນີ້ມີຜູ້ສາວຢູ່ສີ່ຄົນ ຈຸດໜຶ່ງສອງ ເຈົ້າ ຈຸດໜຶ່ງລະໜຶ່ງຄົນ ຈຸດໜຶ່ງລະໜຶ່ງຄົນ ບັດໜຶ່ງມີສອງຄົນ. ແມ່ນແລ້ວ. ຫຼານກັບອາ. ເຈົ້າ. ຜູ້ສາວ ແມ່ຮ້າງແມ່ໝ້າຍ. ໃຫ້ເລືອກໄປມື້ນີ້ຫັ້ນ. ຈັ່ງວ່າ ເຈົ້າ ເຈົ້າ ເຈົ້າ. ຜູ້ໃດເຮົາຢາກໄປກໍໄປຕົວນັ້ນ. ແຕ່ວ່າເຮົາຊອບທາງໃດ ຊອບທາງໃດກໍແມ່ນໄປທາງນັ້ນ. ໃນລະຫວ່າງສາມຈຸດນີ້ ໃຫ້ຕູ້ມີເລືອກວ່າຊິໄປຫາໃຜດີ. ເລືອກຈັ່ງວ່າເຄຍກັນດອກ. ກິນເຂົ້າອີ່ມພີມີພະຍາຊະກ່ອນ. ໂອ້ຍ ມາທາງຫຍັບເຂົ້າມາກ່ອນ. ເອົາ ມັນຢາກຄືກັບເຮົາແລ້ວ. ຫຍັບເຂົ້າ ຫຍັບເຂົ້າ ຈົນຈະຄົມພາເຂົ້າແລ້ວ. ກິນໃຫ້ອີ່ມໄດ໋. ຢ່າໄປຫາຜູ້ສາວນີ້ບໍ່ມີຫຍັງກິນເນາະ. ກິນເຮືອນຜູ້ສາວກໍບໍ່ຄືກິນເຮືອນເຮົາໄດ໋. ຈັກແລ້ວ ໄປທາງໃດກໍຖືໝາກຫຸ່ງໄປນຳຈັກແລ້ວ. ເອີ ມື້ນີ້ເນາະ ເກັບໝາກຫຸ່ງມາຕຳເນາະ. ເອີ ເອົາຕົວນັ້ນໄປຕຳກິນ ເວົ້າກັນ ຄຸຍກັນ. ຊື້ປີ້ງໄກ່ເນາະ. ໃນລະຫວ່າງສາມຈຸດນີ້ເດີ ເຮົາຊິຖາມ ນີ້ສາວບ້ານນ້ອຍ ມີສາວບ້ານນ້ອຍສອງຄົນເນາະ. ເຈົ້າ ແມ່ນແລ້ວ. ສາວບ້ານສີບຸນເຮືອງຄົນໜຶ່ງ. ເຈົ້າ. ສາວບ້ານຫົວຜາຄົນໜຶ່ງ. ເຈົ້າ. ໃນສາມຈຸດນີ້ຊິໄປຕົວໃດ ກະເບິ່ງໃນໃຈນີ້. ເອົ້າ ເວົ້າຕັດສິນໃຈໂລດ. ຈຸດນັ້ນກໍຢາກໄປທາງນັ້ນແຫຼະ. ຫົວຜາ. ເອີ ບ້ານຫົວຜາແມ່ນບໍ່? ທາງບ້ານນູນພຸ້ນແຫຼະ. ເອີ ບໍ່ໄດ້ໄປເຫິງແລ້ວເນາະ. ບໍ່ໄດ້ໄປຢ້ຽມຢາມຖາມຂ່າວລາວເຫິງແລ້ວ. ເອີ ແມ່ໃຫຍ່ຫ່ຽວເນາະ ລາວກໍຄືຊິຢູ່ເຮືອນຢູ່ຊານເນາະ. ຈັ່ງວ່າ ຄືຊິບໍ່ໄປໃສ ແມ່ໃຫຍ່ຫ່ຽວ ເພິ່ນວ່າຈະໄປພຸ້ນແຫຼະ ແມ່ໃຫຍ່ຫ່ຽວ ພີ່ນ້ອງ. ລາວຊິໄປຫາກິນບໍ່? ຫາກິນຕອນເພັນລາວກໍມາ ພໍດີເຮົາໄປຮອດ. ເຮົາໄປເຊົ້າ ມັນກຳລັງຂຶ້ນ ມັນກໍບໍ່ຄົບ ມັນບໍ່ຄົບ ເຮົາກໍໄດ້ນັ່ງຖ້າຢູ່ຫັ້ນ ກໍບໍ່ຄັກ ບໍ່ຄັກແຕ່ບ່ອນໃດ ຄົນກາຍໄປກາຍມາ ໂອ້ ເຂົາຊິວ່າ ເຖົ້ານີ້ມາຫຍັງເດ. ຢ່າໄປດູຖູກຕົວເອງ. ຈັ່ງວ່າ ເວົ້າເຈົ້າຂອງນີ້ແຫຼະ ແຕ່ວ່າຍັງບໍ່ໄດ້ຍິນໝູ່ບ້ານເມືອງ. ຢ່າດູຖູກຕົວເອງແໝ ຄົນເຮົາ. ໂອ້ຍ ເຊື່ອຂ້ອຍນີ້ ນີ້ຕັບ ນີ້ ເຮົາໄປຄິດວ່ານີ້ກໍ ເຮົາໄປໃສບໍ່ໄດ້. ຄັນຄິດດູຖູກຕົວເອງ ໄປໃສບໍ່ໄດ້ ອາຍໝູ່. ຄິດວ່າເຮົາກໍຄົນ ເຂົາກໍຄົນ. ເຈົ້າ. ເຂົາມັກກໍເອົາ ບໍ່ມັກກໍຢ່າ ປະມານນີ້ໄດ໋ ເລື່ອງຄົນເຮົານີ້ນະ. ແມ່ນ ແມ່ນ ຖືກຕ້ອງ. ເຮົາເປັນຜູ້ຊາຍ ເຮົາຕ້ອງໄປຫາຜູ້ຍິງ. ເອີ ຄວາຍຕ້ອງໄປຫານ້ຳ ແນວນັ້ນແຫຼະ. ບໍ່ແມ່ນນ້ຳຊິໄປຫາຄວາຍ. ຖືກຕ້ອງ. ແມ່ນບໍ່? ແມ່ນ. ເອົາບໍ່ເອົາບໍ່ເປັນຫຍັງ. ເຮົາມີສິດໄປ ແລ້ວກໍເຮົາມີສິດເລືອກ. ເຂົາກໍມີສິດເລືອກຄືເຮົາ. ນັ້ນແຫຼະ. ເຂົາຮັບໄດ້ກໍຮັບໄດ້ ເຂົາຮັບບໍ່ໄດ້ກໍໄປຫຼິ້ນເປຍໂນເປັນຄູ່ ເອີ ເປັນພີ່ເປັນນ້ອງ. ແນວນັ້ນແຫຼະ. ແມ່ນບໍ່? ຖືກຕ້ອງ. ແບບນັ້ນເດ້ ການໄປຫາຜູ້ຊາຍຜູ້ສາວເນາະ. ເດີ ເດີ ບໍ່ແມ່ນວ່າຊິໄປແລ້ວຊິເອົາກັນແບບປຸບປັບ ມັນເປັນໄປບໍ່ໄດ້ເນາະ ພີ່ນ້ອງ. ເປັນໄປບໍ່ໄດ້. ຕ້ອງໄປຄຸຍກັນ ຄຸຍໄປເລື້ອຍ ໆ ແມ່ນຄວາມ ເດືອນສອງເດືອນ ບາງຄົນອາດເຖິງປີກໍມີໄດ໋. ວັດໃຈກັນກ່ອນ ວັດໃຈກັນກ່ອນ. ຄົນເຮົານະ ເອີ ແບບວ່າຄົບມື້ໜຶ່ງສອງມື້ຊິເອົາກັນ ມັນບໍ່ເປັນເຮືອນດອກຄົນເຮົາຫະ. ບໍ່ໄດ້ ເປັນໄປບໍ່ໄດ້. ເປັນໄປບໍ່ໄດ້ ຕ້ອງຄົບໄປເລື້ອຍໆ. ເຈົ້າ ເຈົ້າ. ເຫັນບໍ່ ເຂົາວ່າ ມົດມັນຕາຍຍ້ອນນ້ຳເຜິ້ງ ເຫັນບໍ່? ມັນບໍ່ຢູ່ກັບຄວາມເວົ້າຂອງເຮົາ ເລື່ອງຄົນນີ້. ຄັນເຮົາເວົ້າດີກັບເຂົາ ແມ່ນ ໆ ເວົ້າຖືກຄໍ ຍໍກົ້ນໃຫ້ນຳແລ້ວ ວ່າ ຄືວ່າ ແມ່ນ. ເອົ້າ ເອົາດີເດີ ຕັກອີກບໍ່? ເບິດ. ພໍແລ້ວເນາະ ອີ່ມເນາະ ຍັງມີເອົາໄວ້ກິນທ່ຽງເນາະ. ຂ້ອຍຊິຢາຍເດ້ ເອົາໄວ້ກິນຕອນແລງນະເນາະ ເພາະວ່າເຮົາທ່ຽງເຮົາບໍ່ຢູ່ເນາະ. ເອີ ແມ່ນແລ້ວ. ກິນໃຫ້ອີ່ມນະ ຈະພາກັນກິນ ຍັງບໍ່ແລ້ວເນາະ ກິນໄປເລື້ອຍ. ຈົ່ງວ່າເບິດປີຊິຊາດ ຫາກໍໄດ້ມື້ນີ້ແຫຼະ ມາສະຫຼຸບພົບພໍ້ ອ້ອມກົບໃສ່ຜັກຊີລາວ ສູ່ກິນ ອ້ອມກົບນາເນາະ. ແຊບຄືເກົ່າ ນົວຄືເກົ່າ. ຂ້ອຍຈະວ່າໄດ້ກົບແລ້ວກໍຄິດຮອດເຈົ້າ ຈຶ່ງວ່າໄປນຳ ຄ່ຳກໍໄປມື້ວານນີ້ຫາ. ຂອບໃຈ ເພາະວ່າຢາກໃຫ້ເຈົ້າໄດ້ກິນ. ຂອບໃຈຫຼາຍ ໆ ຂ້ອຍໄດ້ກິນຫຍັງໃຫ້ເຈົ້າໄດ້ກິນນຳນະ. ເຈົ້າ ໂອ້ຍ ດີແລ້ວເຮົາ ອີ່ມນະ ເຮົາຄວາມນັບຖືກັບເຈົ້າ. ມັນຈະວ່າແມ່ນ ຊື້ມາສອງສາມມື້ແລ້ວນີ້ນະ. ເຈົ້າກໍບ່ອນຢູ່ບ່ອນເຊົາ ເຮົາກໍມາຄິດວ່າ ຄຸນງາມຄວາມດີຂອງເຈົ້າ. ໂດຍ ໂດຍ ໂດຍ. ເ ຮັດໃຫ້ເຮົາໄດ້ຢູ່ໄດ້ເຊົາ ເພາະວ່າວິດປາກໝູປາກໝາຊ່ຳນັ້ນກໍຢ່າ ຂອບໃຈແລ້ວ. ຫັນມາຟັງນະ ວ່າໃຫ້ FC ເຮົາຈະຟັງເຈົ້າເວົ້າ. ບໍ່ແມ່ນ ມີຄວາມແຊບກໍຄິດຮອດເຈົ້າ. ເຈົ້າ ໂອ້ຍ ຂອບໃຈ. ຄັນວ່າຄົນອື່ນມາກໍຂ້ອຍບໍ່ເຄີຍຂ້າໄກ່ຂ້າກາສູ່ເຈົ້າກິນເດ້. ຄັນໂຕມີວ່າຄິດຢາກກິນຕົ້ມໄກ່ ເຮົາກໍຊິຕົ້ມສູ່ກິນ. ເຈົ້າ. ຢາກກິນຊົ່ວບໍ່? ໄດ້ກິນເລື້ອຍຢູ່ ເຮົາກໍບໍ່ ຢາກກິນແກງບໍ່? ໄປກິນນະ ກິນແຕ່ໄກ່ແຕ່ໝູ ບໍ່ໃຫ້ຄີງປາກໃຫ້ໄດ້ກິນເດີ. ຂ້ອຍກໍບໍ່ຢາກໃຫ້ເຮັດແບບນັ້ນນັ້ນ ບໍ່ວ່າມັນເບິ່ງມັນຫຼາຍ ສົມພໍກິນເຮົາກໍຈັ່ງກິນ ບໍ່ແມ່ນວ່າເອົາປານໃດກໍຄືເອົາລົງໄປແຕ່ໃສ່ຄໍໄກ່ ມັນກໍບໍ່ຄັກເດ້. ຫາກິນນຳເນາະ. ຄັນວ່າກິນໃຫ້ມັນເບິດ ມັນກໍເບິດ ມັນເປັນແນວນັ້ນດອກ. ອີ່ມແລ້ວນີ້ ກິນບໍ່ຢູ່ໝົດນີ້ນະ. ໂອ້ຍ ໃສ່ກິນນະ ອີ່ມ ພີ່ມີພະຍາ ໃສ່ກິນໃຫ້ມັນ. ຂອບໃຈຫຼາຍໆແລ້ວ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ບໍ່ໃຫ້ຊ່ວຍຈັກເທື່ອແຫຼະ. ເພິ່ນອີ່ມແລ້ວພີ່ນ້ອງ ເພິ່ນກິນກາເຟນຳ ເພິ່ນອີ່ມແລ້ວ. ເອົ້າ ມື້ນີ້ກໍບ່າວນ້ອງກໍອີ່ມແລ້ວເດີພີ່ນ້ອງເດີ ກໍໄດ້ຊິໂຈະຄລິບຊ່ຳນີ້ເນາະ. ມື້ອື່ນພໍ້ກັນໃໝ່. ດຽວມື້ນີ້ກໍອາດຈະໄປພໍ້ຢູ່ເຮືອນຜູ້ສາວ ເພິ່ນວ່າຊິຊວນໄປຫາແມ່ໃຫຍ່ຫ່ຽວອີກແລ້ວ ບໍ່ໄດ້ໄປດົນແລ້ວພີ່ນ້ອງ. ເພິ່ນວ່າຄິດຮອດ ເພິ່ນວ່າ. ເອົ້າ ມື້ນີ້ກໍໄດ້ໂຈະຄລິບຊ່ຳນີ້. ເອົາ ບາຍບາຍ. ເຈົ້າ.